ສະບາຍດີພີ່ນ້ອງໝົດທຸກໆຄົນນະຈ້າ. ມື້ນີ້ບ່າວເຕ້ເພິ່ນເອົາປາດຸກເພິ່ນລ້ຽງພີ່ນ້ອງ ຫຼືວ່າຕົ້ມປົ່ນຕົ້ມແຈ່ວສູ່ກັນກິນເດີພີ່ນ້ອງເດີ. ແລ້ວກະຊິພາຫຼານນ້ອຍໄປສີດຢາພີ່ນ້ອງ. ມື້ນີ້ຮອດກຳນົດແລ້ວເນາະພີ່ນ້ອງເນາະ. ສະໃພ້ເພິ່ນກະລ້າງຖ້ວຍພີ່ນ້ອງ ລ້າງຖ້ວຍ. ບ່າວເຕ້ເຮັດຫຍັງ? ນອນນຳເພັດພີ່ນ້ອງ. ຫາກະຕື່ນນອນບໍ່ລະ? ສະບາຍດີພີ່ນ້ອງ. ຕອນນັ້ນນ້ຳເພັດບອກ ສະບາຍດີພີ່ນ້ອງລະວ່າ. ຕອນນັ້ນນ້ຳເພັດວ່າ ໃຜຊິສະບາຍດີປ້າລຸງວະ ບໍ່ແມ່ນເດັກນ້ອຍ ເຂົາວ່າ ບໍ. ຂົນໄປແລ້ວພີ່ນ້ອງ ເຮືອນຊານເຮົາມັນຊິແລ້ວແລ້ວເດີຈ້າ. ເກັບເຫຼັກເກັບເລົາ ອັນໄປໄວ້ຢູ່ເຮືອນພຸ້ນລະພີ່ນ້ອງ ໄປໄວ້ເຮັດຮົ້ວເດີພີ່ນ້ອງເດີ. ອັນນີ້ກະຊິມ້ຽນນີ້ພີ່ນ້ອງ ຊິມ້ຽນ ຊິປັດ ຊິກວາດເນາະ. ສາດເຮົາກະມາໄວ້ພີ້ລະເຮີ້ຍ ໄວ້ພີ້ກ່ອນ. ງ່າຍເນາະເພິ່ນເນາະ ບັດນີ້ທຳຄວາມສະອາດຢູ່ນີ້ລະພີ່ນ້ອງ. ເກັບໄປເລື້ອຍໆ ລະເກັບຂອງ. ເອົາລໍ້ຍູ້ໄປ ເອົາລໍ້ມາຍູ້ມາຈຶ່ງອັນນະ. ຍັງເກີບນະ ເກີບກະກິນຜູ້ດຽວເກີບ. ເດ້ ອັນນີ້ຫີນນີ້ກະ ເກັບໄປລະ. ເກັບໄປບໍ່? ສາຍຫຍັງນີ້ເກັບໄປ. ສາຍເຄເບິນເດ້ ໄວ້ເຫຼັກອັນຫໍ່ເສື້ອຫໍ່ຫຍັງເດ້. ເກັບໄປ ດຽວຊິອະນາໄມກວາດມ້ຽນໂຕນີ້. ເຫຼັກອະນາໄມຂອງມັນໂຕນັ້ນ. ນີ້ ໂອ້ ທຳຄວາມສະອາດແລ້ວຮຽບຮ້ອຍແລ້ວພີ່ນ້ອງ. ມັນແປນແລ້ວເດີພີ່ນ້ອງ. ມັນເຫຼັກກະຊິຂົນໄປ ເພາະວ່າເຮືອນເຮົາຊິແລ້ວແລ້ວພີ່ນ້ອງເນາະ. ຄ່ອຍຂົນໄປເທື່ອລະໜ້ອຍພີ່ນ້ອງ. ສາຍໄປດຳ. ຊິແລ້ວແລ້ວພີ່ນ້ອງເອີຍ ຍັງມີແຕ່ເທກັນເປື້ອນກັບອັນນັ້ນ. ເຮົາກະຊິອະນາໄມສະແປງເລີຍ ເປັນ ເປັນປະເພດເສົານີ້ເນາະ ບ່ອນໃດມັນດຳມັນຫຍັງກະຊື້ແພັບມາແລ້ວກະພັດ ພັດໃຫ້ລາວ ລ້າງໃຫ້ລາວພີ່ນ້ອງ. ແຕ່ວ່າ ໂຕນີ້ກະບໍ່ຮູ້ແລ້ວ ໂຕນີ້ບໍ່ຮູ້ ໂຕນີ້ຫາບໍ່ຮູ້ ໂຕນີ້ເນາະພີ່ນ້ອງເນາະ. ມີແຕ່ໂຕນີ້ລະ ໂຕນີ້ເຮົາບໍ່ຮູ້ ອະນາໄມໝົດ. ແລ້ວກະອະນາໄມໃຫ້ລາວ. ທຸກຄົນມາຢູ່ຫ້ອງລາວພີ່ນ້ອງ ບັດຍ້າຍອອກ ຍ້າຍອອກໄປເລີຍພີ່ນ້ອງເອີຍ. ບໍ່ໄດ້ມ້ຽນ ບໍ່ໄດ້ຫຍັງ ອະນາໄມໃຫ້ລາວ. ແຕ່ເຮົາ ຄັນເຮົາຊິອອກໄປ ເຮົາຊິຍ້າຍໄປ ເຮົາອະນາໄມໃຫ້ລາວກ່ອນເນາະພີ່ນ້ອງເນາະ. ໄປເທື່ອລະຢ່າງ. ສົງໄສຮັງໜູເດ້ນີ້ ຮັງໜູເດ້ນີ້. ຮັງໜູບໍ່? ນີ້ ແມ່ນບໍ່? ແມ່ນ ຮັງໜູ. ເອົານ້ຳສີດກ່ອນ. ຢ່າແລະ ມີແຕ່ຂົນໄປໂລດ ມັນຊິຫົກ. ນີ້ຂ້ອຍປັດຂ້ອຍມ້ຽນແລ້ວມັນແປນ. ໄປ ເຈົ້າຊິໄປໄວ້ໃນໃສ? ບໍ່ ເອົາກ່ອນໄວ້ ເອົາມ້ຽນບ່ອນນັ້ນແຫຼະ. ດຽວມ້ຽນໃນເຮືອນນີ້ ບໍ່ຍັງຢ້ານຂີ້ລັກນະ. ໄວ້ຂ້າງໆເຮືອນກະໄດ້ ໃນແຄມຮົ້ວກະໄດ້ ໃນແຄມຮົ້ວເບິ່ງເອົາໂອນພີ້. ແຄມຮົ້ວເຮືອນເອົາໂອນພີ້ເຮີ້ຍ. ໄປກ່ອນພີ່ນ້ອງ ບັດນີ້ ໄປກ່ອນ. ມັນເປັນຄອຍ ເບິ່ງຊິຈັບໃຫ້ນີ້. ສຸກໄປແລ້ວພີ່ນ້ອງ ເອົາໄປໄວ້ຢູ່ເຮືອນພຸ້ນແຫຼະ ຈັກເພິ່ນຊິໄວ້ແຖວໃດ. ຄົນກະເຈັບໜ້ອຍໜຶ່ງພີ່ນ້ອງ ຄົນເຫຼັກຊ່ວຍຜົວພັດເຫຼັກທັບໂຫຼນເລີຍ. ບັດນີ້ກະຊິພາຫຼານໄປສັກຢາຕໍ່ເດີພີ່ນ້ອງເດີ. ຫຼັງຈາກພາກັນເຮັດວຽກຕອນເຊົ້າແລ້ວ ກິນນົມຢູ່ພີ່ນ້ອງ. ໄປ ໄປ ພາຫຼານນ້ອຍໄປສັກຢາ ເຈັບຊີ້ນອີກແລ້ວພີ່ນ້ອງເອີຍ. ໃສ່ເກີບມາແລ້ວ. ເງິນບ່າວເຕ້ພີ່ນ້ອງ ມື້ນີ້ເລກລາວອອກ 84 984. ປະ ເອົາອອກເສື້ອເຮົາ ເຈັບອີກແລ້ວຄົນນ້ອຍເຮົາ ພີ່ນ້ອງເອີຍ. ອີ່ຕົ້ນຫຼານນະບັດນີ້ ທາງນັ້ນກະຈະເຮັດຊັ້ນ ຈຸ່ມກັນນີ້ ນັ່ງຫຼິ້ນລົມກັນພີ່ນ້ອງ. ຂ້າວກ້ອຍ ໄປເດ້ ລາວໄປຊື້ມາກ່ອນມາແມ່ນບໍ່? ກັນຢູ່ເພິ່ນກັບຊິເຮັດ. ເພິ່ນມາຢາແນວຕໍ່ເດີພີ່ນ້ອງເດີ ເພາະຢາແນວມັນບໍ່ລະອຽດເນາະພີ່ນ້ອງເນາະ ເພິ່ນມາຢາໃຫ້. ໄປບາດນີ້ ຮອດໂຮງໝໍແລ້ວເດີພີ່ນ້ອງເອີຍ ແຕ່ຄົນນ້ອຍເຮົາຫຼັບພີ່ນ້ອງເອີຍ ຫຍໍ້ໄດ້ອີ່ຕົນເພິ່ນເດ້ພີ່ນ້ອງເອີຍ. ເຂົ້າໄປຊັກຢູ່ໃນນີ້ພີ່ນ້ອງ ເພິ່ນອາບນ້ຳແລ້ວຮຽບຮ້ອຍແລ້ວ. ໄປພີ່ນ້ອງເອີຍ ຫຼັບເພິ່ນວ່າຊິຮູ້ເມື່ອແລ້ວຕອນສີດຢາເນາະ. ໂອ້ ພີ່ນ້ອງ ມາຮອດໂຮງໝໍພີ່ນ້ອງເອີຍ ສັກຢາກຳນົດເດີພີ່ນ້ອງເດີ ກຳນົດເພິ່ນນັດເນາະພີ່ນ້ອງເນາະ. ເພິ່ນມານັ່ງຖ້າພີ່ນ້ອງ ນັ່ງຖ້າຊະກ່ອນພີ່ນ້ອງ. ຫຼັບແລ້ວນີ້ກໍ ຍັງຫຼັບຢູ່ພີ່ນ້ອງ ຄົນນ້ອຍເຮົາ. ເພິ່ນເອີ້ນນະ ສັກຢາພີ່ນ້ອງ ເພິ່ນເອີ້ນໄປສັກແລ້ວ ເພິ່ນເອີ້ນເຂົ້າໄປຫ້ອງສັກຢານະພີ່ນ້ອງ. ຈັກໂລຫານ້ຳໜັກເພິ່ນ? 6 ໂລ 3. 6 ໂລ 3 ຄົນ 2 ເດືອນ. ໂອ້ ຍັງນອນຢູ່ພຸ້ນ ຕາກະບາບ ແທກລວງຍາວ. 63. ລວງຍາວ 63 ນອນເສີຍ. ສົ້ມ ສົ້ມ ສົ້ມບໍ່? ກຳລັງນອນ. ຮຽບຮ້ອຍ ເພິ່ນພາກັນອອກເມືອພີ່ນ້ອງເອີຍ. ສັກເຂັມທີແລກບໍ່ໃຫ້ ເພາະວ່າຍັງຄາຫຼັບພີ່ນ້ອງ. ເຂັມທີສອງໄຫ້ກັ້ນເລີຍ ໄຫ້ກັ້ນເລີຍ. ແລ້ວກໍວ່າ ເພິ່ນບອກວ່າເມືອໄປໃຫ້ໃສ່ໂສ້ງເສື້ອບາງໆໃຫ້ລູກສາກ່ອນ ຄັນທາງທີ່ດີແຫຼະ ເອົາ ບໍ່ໃສ່ໃຫ້ມັນເລີຍ ມີແຕ່ເອົາແພປົກເອິກປົກຫຍັງໃຫ້ລູກ ແລ້ວກະໃຫ້ລູກກິນຢາປາລາຢານ້ຳພີ່ນ້ອງ. ຫຼັບບໍ່? ໄປ ບັດນີ້ເມືອ ບັດນີ້ເຈັບໄຕຕົ້ນຫຼານພີ່ນ້ອງເອີຍ. ແວະ ອອກຈາກໂຮງໝໍກໍມາແວະຊື້ຢາລົດໄຂ້ ແລ້ວກໍອັດຕິດລົດໄຂ້ເດັກນ້ອຍເນາະພີ່ນ້ອງເນາະ. ແພດໝໍເພິ່ນບອກໃຫ້ມາແວະຊື້ຢາລົດໄຂ້ໃຫ້ກິນ ແລ້ວກໍແນວອັນຕິດແຜ່ນຕິດລົດໄຂ້ນຳພີ່ນ້ອງ. ໄປບັດນີ້ ມາຮອດຫ້ອງແລ້ວພີ່ນ້ອງ ບັດນີ້ ສັກເຂັມທຳອິດບໍ່ໃຫ້ຕູນ ຍັງຄານອນເດ້ສາ ເພິ່ນຍັງຄາຫຼັບຢູ່. ບັດເຂັມທີສອງເພິ່ນຕື່ນ ບັດນີ້ສັກເຂົ້າໄປໄຫ້ບັດເລີຍ ໄຫ້ກັ້ນເລີຍ. ຕັດຕິດອັນນີ້ເລີຍນີ້ພີ່ນ້ອງ. ແພດໝໍເພິ່ນໃຫ້ກິນຢາໃສ່ ໃຫ້ລົດໄຂ້ ນອນກະບໍ່ຢາກໃຫ້ອັນນ່າຫໍ່ປົກລູກຫຼາຍເດີ ເພິ່ນວ່າໃຫ້ອາຍເຫື່ອອາຍຫຍັງມັນອອກຫັ້ນນະ. ເບິ່ງແມ່ກັບພີ່ນ້ອງ ອາຍເຈັບ. ໂອ້ຍ ຫຼັບເລີຍ ຍັງຫຼັບຢູ່ພີ່ນ້ອງ. ແຕ່ອີ່ຕົນພີ່ນ້ອງເອີຍ ອາບນ້ຳແລ້ວກໍໄປຫາໝໍສັກຢາ. ແກະອອກ ແກະອອກ ແກະອອກກ່ອນ. ຈົນແດງ ໂອ້ຍ ຈົນແດງນີ້ພີ່ນ້ອງເອີຍ ນີ້ຈົນແດງເລີຍ ຂາເບື້ອງນີ້ ເບິ່ງດູນີ້ ຂາເບື້ອງນັ້ນກໍແດງບໍ່? ແດງຄືກັນ. ແດງ ເບື້ອງນີ້ແດງແຮງ. ໂອ້ຍ ແຕ່ອີ່ຕົນບັກຫຼ້າ ຄົນກຳລັງອ້ວນໆ 6 ໂລ 3 ຂີດນ້ຳໜັກ ລື່ນລູກອີ່ຕຸ້ຍລື່ນ 7 ຂີດ. ທ້າວນະໂມນັ້ນ 7 ໂລພີ່ນ້ອງເອີຍ ທ້າວນີ້ 6 ໂລ 3 ທ້າວນະໂມ 7 ໂລເຕັມ ຖືວ່າລື່ນກັນ 7 ຂີດ. ຖົງຕີນອອກແລ້ວນະ ໃຜເອີຍ ເອົາອອກ ຖົງຕີນກໍບໍ່ໃສ່ໃຫ້ມັນເດີ ແພດໝໍບອກວ່າບໍ່ໃຫ້ຫໍ່ຕິດ ແຜ່ນລົດໄຂ້ ເຮັດຕາມໝໍບອກແຫຼະພີ່ນ້ອງເອີຍ. ເຮົາກະບໍ່ມີພໍ່ມີແມ່ບອກ ກໍພາກັນເບິ່ງກັນລ້ຽງເອງແບບນີ້ແຫຼະ ຢູ່ໃກ້ພໍ່ໃກ້ແມ່ແນວນີ້ແຫຼະ. ຍັງຢາກຫຼັບຢູ່ ເອົານອນຊະ. ມັນຍັງ ເອົາອູ້ລົງນະເວີຍ ອູ້ລົງຕົ້ນມັນນີ້ ມັນເມົາຢາເດ້. ບໍ່ ຢາເມົາດິນມັນກໍເມົາ. ບໍ່ ຫຼັບໄປ ຕຸນຫຼັບໄປແຕ່ລົດພີ້ ຫຼັບແຕ່ຂາໄປພຸ້ນ ແລ້ວກໍຊິເຂົ້າໄປສັກຢາກໍຍັງຫຼັບຢູ່. ແລ້ວ ອັນນ່າໃຫຍ່ໆນີ້ຕື່ນແລ້ວພີ່ນ້ອງເອີຍ. ຂ້ອຍເຈັບຂາເດ້ນີ້ໄດ໋ ຂ້ອຍເຈັບຂາແລ້ວນີ້ນາຍ ຂ້ອຍເຈັບຂາແລ້ວນີ້ ຂ້ອຍເຈັບຂາແລ້ວໄດ໋ນີ້ນາຍ. ຄົນນ້ອຍໆນີ້ນາຍ ຮະ ບໍ່ມີໄຫ້ພີ່ນ້ອງ ຮະ ຊຸມໂມ່ນີ້ ຊຸມໂມ່ບໍ່ນີ້ຮະ ພີ່ນ້ອງ ຄລິບນີ້ອ້ນກໍຊິລາພີ່ລານ້ອງໄປກ່ອນເດີຈ້າ ພີ່ນ້ອງ. ເສັດພາລະກິດແລ້ວກໍຊິໄປທຸລະກ່ອນ ພີ່ນ້ອງ ເຮັດນຳເຮືອນນຳຊານນະ ພີ່ນ້ອງ. ຊິໄປເບິ່ງພັດລົມດູດອາກາດ ແລ້ວກໍຊິໄປເບິ່ງອັນປູນເນາະ ສັ່ງປູນມາເພີ່ມ ພີ່ນ້ອງ. ລາໄປກ່ອນ ພີ່ນ້ອງ ຄລິບນີ້ ພີ່ນ້ອງ ສະບາຍດີ ພີ່ນ້ອງ. ພໍ່ເພິ່ນປູອູ່ຫັ້ນແລ້ວຮຽບຮ້ອຍ ພີ່ນ້ອງ. ລາໄປກ່ອນ ພີ່ນ້ອງ. ສະບາຍດີ ພີ່ນ້ອງ ບາຍ ບາຍ.